ພົບກັນເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ ກັບຂ້າພະເຈົ້າ ສີສຸຄອນ ລິນທະສັກເນາະ. ຂ້າພະເຈົ້າມື້ນີ້ຈະມາສອນກ່ຽວກັບໂປຣແກຣມ Cinesoft Video Cover Ultimate ແປວ່າຫຍັງເນາະ? ອັນນີ້ມັນຄືໂປຣແກຣມ ສຳລັບຫຼາຍຄົນອາດຊິຍັງບໍ່ຮູ້ເນາະ ແຕ່ວ່າສ່ວນຫຼາຍນີ້ອາດຈະຮູ້ໄປແລ້ວ. ໂປຣແກຣມນີ້ນີ້ ໂປຣແກຣມໂຕນີ້ເນາະ ເປັນໂປຣແກຣມທີ່ແປງໄຟ ແປງໄຟໃຫຍ່ໆ ກໍຄືແບບແປງໄຟທີ່ໃຫ້ມັນ ແປງໄຟທີ່ມັນເມັກຫຼາຍໆ ໃຫ້ມັນມາເປັນເມັກນ້ອຍໆ ປ່ຽນຈາກວິດີໂອໃຫ້ມາເປັນ MP3 ແບບນີ້ເນາະ ລັກສະນະແບບນີ້ເນາະ. ຈັ່ງຊັ້ນເຮົາຈະມາເຂົ້າກັນເລີຍເນາະ ບໍ່ເວົ້າຫຼາຍ. ນີ້ເນາະ ອັນນີ້ຄືໜ້າຕາຂອງໂປຣແກຣມ Cinesoft Video Converter Ultimate 6 ເນາະ. ອັນນີ້ຄືໜ້າຕາມັນຈະເປັນແບບນີ້ເນາະ. ກ່ອນອື່ນໝົດເຮົາກໍຕ້ອງ ສົມມຸດວ່າເຮົາຢາກປ່ຽນວິດີໂອໃຫ້ເປັນ MP3 ເນາະ ປ່ຽນວິດີໂອໃຫ້ເປັນ MP3 ເຮົາກໍຕ້ອງມາເລືອກໂຕນີ້ເລີຍເນາະ ມາເລືອກທີ່ໂປຣໄຟ ຄລິກເຂົ້າໄປເລີຍ. ປຶບ ນີ້ມັນຈະມີຫຼາກຫຼາຍຊ່ອງທາງໃຫ້ເຮົາໄດ້ເລືອກວ່າເຮົາຈະແປງເປັນໄຟແບບໃດແດ່ເນາະ. ຍົກຕົວຢ່າງວ່າເຮົາຈະແປງເປັນໄຟ MP3 ຕ້ອງເຂົ້າໂຕນີ້ເລີຍ ເຂົ້າ General Auto Format ເນາະ ຄລິກເຂົ້າໄປປຶບ ນີ້ ຫຼັງຈາກນັ້ນເຮົາກໍຈະມາເລືອກຫາຄຳວ່າ MP3 ເນາະ MP3 ນີ້ເນາະ MP3 ນີ້ເຫັນແລ້ວເນາະ MP3 ນີ້ກໍຄື MP3 ເຮົາກໍຄລິກເຂົ້າໄປເລີຍ ຫຼືວ່າເບິ່ງໜ້າຕາມັນໃຫ້ໝົດເນາະ. ນີ້ມັນຈະມີ MP2 MP4 ເປັນ RAW Red Audio ບໍ ຫຼືວ່າເປັນ OGG ເນາະ. ແຕ່ວ່າເຮົາຢາກປ່ຽນເປັນ MP3 ເຮົາຕ້ອງຄລິກເຂົ້າຕົວນີ້ເລີຍ ປຶບ ນີ້ໜ້າຕາມັນຈະເປັນແບບນີ້ເລີຍເນາະ ບາດນີ້. ຫຼັງຈາກນັ້ນເຮົາກໍມາຄລິກເລືອກຕົວນີ້ເນາະ Add Video ກໍຄື Add ເຮົາເພີ່ມໄຟລ໌ເຂົ້າມາ ເພີ່ມວິດີໂອທີ່ເຮົາຈະແປງເປັນ MP3 ນະເນາະ ຄລິກເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍມາເລືອກທີ່ຊ່ອງວິດີໂອ ຄືຊ່ອງນີ້ເນາະ ທີ່ເຮົາໄວ້ວິດີໂອຂອງເຮົານັ້ນ ທີ່ເຮົາຕຽມຈະແປງ. ເຮົາຕ້ອງເລື່ອນຫາເນາະ ປຶບ ນີ້ເຮົາຈະແປງຕົວໃດເນາະ? ເຮົາຈະແປງໄຟ ເຮົາຈະແປງວິດີໂອເພງນີ້ເນາະ ປຶບ ນີ້ ເມື່ອກ່ອນມັນເປັນວິດີໂອເນາະ ເຮົາຈະຄລິກ Open ໄປເລີຍ ນີ້. ອັນນີ້ມັນກໍຈະຂຶ້ນມານີ້ເນາະ ເປັນລັກສະນະແບບນີ້ ນີ້ ເປັນລັກສະນະແບບນີ້. ຫຼັງຈາກນັ້ນເມື່ອມັນຂຶ້ນມາແລ້ວເນາະ ເຮົາຕ້ອງມາເລືອກຢູ່ນີ້ອີກເນາະ ມາເລືອກຢູ່ທີ່ Profile Audio Coder ເນາະ ວ່າເຮົາມັກແບບໃດ. ອັນນີ້ຄືເປັນ MP3 ເນາະ ອັນນີ້ເຮົາເລືອກເປັນ MP3. ອັນນີ້ຄືວ່າຄວາມລະອຽດຂອງທີ່ເຮົາຈະເລືອກ ອັນນີ້ເຮົາເລືອກເປັນສະເຕີຣິໂອເນາະ. ຖ້າວ່າເປັນໂມໂນນີ້ ຖ້າວ່າເປັນໂມໂນນີ້ ນີ້ເປັນໂມໂນນີ້ ແບບສຽງຄົນຮ້ອງມັນຈະອອກເປັນຂ້າງດຽວເນາະ. ແຕ່ວ່າຖ້າເຮົາເລືອກສະເຕີຣິໂອນີ້ ມັນກໍຈະອອກເປັນສອງພາກເລີຍເນາະ. ອັນນີ້ຄືເປີເຊັນວ່າເຮົາເລືອກ ເຮົາຈະ ວອລຸມມັນ ເຮົາຈະເອົາຂະໜາດດັງສ່ຳໃດເນາະ ເອົາ 100 ກໍພໍເນາະ ມາດຕະຖານເນາະ. ຫຼັງຈາກນັ້ນເມື່ອເຮົາຕັ້ງແລ້ວ ເຮົາກໍມາເລືອກນີ້ເນາະ ມາເລືອກບ່ອນທີ່ວ່າເຮົາແປງໄຟໄປແລ້ວມັນຈະໄປຢູ່ໃສເນາະ ແລ້ວກໍຄລິກເລືອກປຶບໄປເລີຍ. ອັນນີ້ຄືເຮົາມາເລືອກຢູ່ນີ້ເນາະ ຂໍໂທດ ເລືອກທີ່ Browser ເນາະ Browse ໄປເລີຍ. ນີ້ເຮົາຈະວ່າເຮົາແປງໄຟໃຫ້ມັນເປັນ MP3 ມັນກໍຕ້ອງຢູ່ທີ່ Music ເນາະ ເຮົາຕ້ອງຄລິກເລືອກໄປທີ່ Music ເລີຍ. ລອງຄລິກໂອເຄເລີຍ ບໍ່ຕ້ອງເລືອກໄຟນ້ອຍໆມັນເນາະ ເລືອກໃສ່ Music ແຫຼະ ໂອເຄເລີຍເນາະ. ກົດໂອເຄ ຫຼັງຈາກນັ້ນເຮົາກໍມາແປງໄຟກັນເລີຍເນາະ ກົດເຂົ້າປຸ່ມນີ້ເນາະ ປຶບ ນີ້ ຫຼັງຈາກນັ້ນເຮົາກໍມາຄລິກເຂົ້າທີ່ Remix Me Later ເນາະ ຄລິກເຂົ້າໄປເລີຍ. ເຊິ່ງໂປຣແກຣມຂອງຂ້າພະເຈົ້ານີ້ກໍຍັງບໍ່ໄດ້ອັບເດດມັນເນາະ ມັນຈະເປັນລັກສະນະແບບຊີ້. ແຕ່ວ່າຖ້າໂປຣແກຣມທີ່ສົມບູນ ຄືເຮົາຄລິກເຂົ້າຕົວນີ້ເນາະ ປຸ່ມຕົວນີ້ແຫຼະ ມັນຈະຣັນເລີຍ ມັນຈະແປງໄຟເລີຍ. ແຕ່ສຳລັບມັນເບິດອາຍຸແລ້ວເນາະ ຂອງຂ້າພະເຈົ້າເນາະ ຍັງບໍ່ໄດ້ອັບເດດເລີຍ. ເຮົາກໍຄລິກເຂົ້າຕົວນີ້ເລີຍ Ramin Mirror ເນາະ ປຶບ ນີ້ ມັນຈະແປງໄຟເອງມັນເລີຍ. ນີ້ ອັນນີ້ຄືສະຖານະທີ່ມັນກຳລັງບອກວ່າແປງໄດ້ຈັກເປີເຊັນແລ້ວເນາະ. ນີ້ເນາະ ໃກ້ຈະເຕັມແລ້ວ ປຶບ ນີ້ກໍຄືມັນຈະຂຶ້ນກາກະບາກສີຂຽວ ແລະ ສະແດງວ່າໄຟເຮົາໄດ້ແປງໄຟສຳເລັດແລ້ວເນາະ. ຂະໜາດມັນຈະເຫຼືອພຽງແຕ່ 2.7 ເມັກເທົ່ານັ້ນເນາະ. ຈາກນັ້ນເຮົາຄລິກອອກເລີຍ ຄລິກອອກ ແລ້ວໄປເບິ່ງທີ່ວ່າເຮົາເລືອກໄວ້ເນາະ ເຮົາເລືອກໄວ້ຢູ່ທີ່ມິວສິກເນາະ. ຄລິກອອກເລີຍ ປຶບ ເຮົາຈະມາເຂົ້າທີ່ໄຟລ໌ຂອງເຮົາ ເຮົາຄລິກເຂົ້າໄປເລີຍ ມິວສິກເນາະ ວິດີໂອທີ່ເຮົາແປງ ມິວສິກ ມິວສິກ ຕ້ອງຢູ່ລຸ່ມສຸດແຫຼະເນາະ. ມັນຈະຢູ່ທີ່ມິວສິກ ນີ້ເນາະ ນີ້ຄືມັນຈະມາຢູ່ນີ້ ຊ່ອງນີ້ເນາະ ມັນຈະມາຢູ່ທີ່ເຮົາເລືອກວ່າມັນຢູ່ມິວສິກແລ້ວ ມັນຈະມາຢູ່ນີ້ເນາະ ເພາະວ່າເຮົາບໍ່ໄດ້ເອົາເຂົ້າໄຟນ້ອຍໄວ້ເນາະ ມັນຈະມາຢູ່ນີ້ເນາະ. ຈັ່ງຊັ້ນກະການແປງ ຫຼືວ່າການໃຊ້ໂປຣແກຣມ Cinesoft Video Converter Animate ເນາະ ກໍໝົດພຽງເທົ່ານີ້ເນາະ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພເດີ. ຂໍຂອບໃຈ.